ດຽວໄປເບິ່ງຕໍ່ໄປພີ່ນ້ອງວ່າ ຕໍ່ໄປນີ້ເປັນບ້ານຫຍັງເນາະ. ທາງໜ້ານີ້ກໍຈະເປັນຕະຫຼາດ ເປັນຕະຫຼາດແຄມທາງພີ່ນ້ອງເອີຍ. ອັນນີ້ແມ່ນເສັ້ນທາງເລກທີ 12 ຈາກມະຫາໄຊໄປທ່າແຂກເນາະ. ໂອ້ ຄວັນຫຼາຍຂະໜາດພີ່ນ້ອງເອີຍ ຄວັນຝຸ່ນເນາະ ເຂົາເອີ້ນວ່າຝຸ່ນ PM 2.5 ເນາະ. ນີ້ມາເບິ່ງບ້ານຕໍ່ໄປພີ່ນ້ອງ ອອກມາຈັ່ງແວ່ຕະຫຼາດເນາະ. ນີ້ ອັນນີ້ຄືບ້ານໂພນໄລ່ເນາະ ນີ້ເປັນປ້າຍເນາະ ໄປ ໄປເບິ່ງນຳກັນພີ່ນ້ອງ. ໂອ້ ທາງບ້ານນີ້ຕ່ຳກວ່າບ້ານກວນຄວາຍພີ່ນ້ອງເອີຍ ນ້ຳບໍ່ຖ້ວມບໍ່ເນາະ ຍາມນ້ຳຫຼາຍນີ້. ອັນນີ້ກະເປັນທາງເຂົ້າ ຄ້າຍໆກັບບ້ານຜ່ານມາພີ່ນ້ອງເອີຍ. ນີ້ເຂົາເຈົ້າມາຂາຍເຄື່ອງຢູ່ຕະຫຼາດນ້ອຍມື້ກີ້ນີ້ເນາະ ຂາຍເບິດແລ້ວກະຍ່າງເມືອເຮືອນ ເພາະວ່າບໍ່ໄດ້ໄກເນາະ ຈາກບ້ານອອກໄປຕະຫຼາດນ້ອຍນະ. ໂອ້ຍເນາະ ບ້ານນີ້ບໍ່ຮູ້ວ່າກວ້າງເທົ່າໃດເນາະ ເລາະເບິ່ງນຳກັນ. ນີ້ເນາະ ໂອ້ ມີແບ້ງາມນະ ບໍ່ໄດ້ກວ້າງພີ່ນ້ອງ ບ້ານນີ້ ແຕ່ວ່າສັງເກດວ່າເຮືອນນີ້ຫ່າງເນາະ ເຮືອນນີ້ຫ່າງກັນຫຼາຍ ຕ່າງຈາກບ້ານກວນຄວາຍເນາະ. ໂອ້ ເຮືອນກໍປະມານນີ້ເນາະ ຮອດບໍ່ເນາະ 50 ຫຼັງຄາເນາະ ໜ້າຈະປະມານນັ້ນພີ່ນ້ອງເອີຍ ບໍ່ຫຼາຍ ບໍ່ຫຼາຍສ່ຳບ້ານກວນຄວາຍເນາະ ນີ້ບ້ານນີ້ ບ້ານບໍ່ໃຫຍ່. ນີ້ ມານີ້ກໍສຸດ ໂອ້ ທາງນີ້ສັງເກດວ່າມີນ້ຳສ້າງ ນ້ຳສ້າງສຳລັບຊຸມຊົນເນາະພີ່ນ້ອງ ເພາະວ່າມີໂຄງການເຂົາເຈົ້າມາ ນີ້. ນີ້ພີ່ນ້ອງ ດຽວມາເບິ່ງໂຄງການນຳກັນ. ອັນນີ້ສະໄໝບ່າວລອນຍັງອາຍຸປະມານ 12 13 ເນາະ ມີນ້ຳສ້າງນີ້. ແຕ່ລະບ້ານເຂົາເຈົ້າກໍຈະໄປເຮັດນ້ຳສ້າງແບບນີ້ໃຫ້ເນາະ ແຕ່ລະບ້ານໃຫ້ໄດ້ໃຊ້ກັນ. ນີ້ ອັນນີ້ເປັນໂຄງການເຂດພັດທະນາຈຸດສຸມເນາະ. ໜ້າຈະຍັງໃຊ້ໄດ້ປົກກະຕິນີ້ພີ່ນ້ອງ ລອງສູບເບິ່ງ. ໂອ້ ມີເດ້ພີ່ນ້ອງນີ້. ໂອ້ ສູບງ່າຍນະນີ້ ສະແດງວ່ານ້ຳບໍ່ຢູ່ເລິກພີ່ນ້ອງເອີຍ ສະບາຍເນາະ. ບາງບ່ອນນີ້ສູບຈົນເມື່ອຍຈັ່ງຂຶ້ນມາ. ຕອນນີ້ເພິ່ນກະພັດທະນາເຮັດເປັນອ່າງເນາະ. ອັນນີ້ໜ້າຈະເປັນຫ້ອງການບ້ານນະພີ່ນ້ອງ. ນີ້ ໂອ້ ເພິ່ນນອນເວັນແລ້ວເນາະ ພັກຜ່ອນ. ໂອ້ ຮົ່ມເຢັນອັນນີ້. ມາປະຈຳການຢູ່ນີ້ບະ? ອັນນີ້ເຂົາເອີ້ນຫ້ອງການບ້ານບະ? ໂຮງຮຽນ. ມີຄູຈັກຄົນຢູ່ໂຮງຮຽນອ້າຍ? ມີແຕ່ເຈົ້ານີ້ເນາະ. ບ້ານຫຍັງກໍ ບ້ານໂພນເມັ້ນບະ? ບ້ານໂພນໄລ່. ຮອດ ປ.ຫຍັງນີ້ໂຮງຮຽນ? ເປັນໂຮງຮຽນລູກ ໂຮງຮຽນມູນ ໂຮງຮຽນມູນ. ແບບບໍ່ໄດ້ເປັນຊັ້ນບະ? ບໍ່ ມີແຕ່ ປ.1 ປ.2. ແບບສອນລວມເນາະ. ອ້າຍພັກຢູ່ນີ້ເລີຍບະ? ບໍ່ ມາຢູ່ບ້ານນາຄຳພຸ້ນ. ໂອ້ ແລ້ວທ່ຽວເອົາ. ພັກຜ່ອນ. ອໍ ໄດ້ 10 ປາຍປີແລ້ວເນາະ ສອນຢູ່ນີ້. ໄດ້ຕົວເລກແລ້ວບໍ່ ຫຼືວ່າແນວໃດ? ໄດ້ແລ້ວ. ໄດ້ຕົວເລກແລ້ວເນາະ. ແບບອັນເຂົາເຈົ້າຈົບ ຄືແບບອັນບ້ານກວນຄວາຍນີ້ ຈົບນີ້ໄປຮຽນຢູ່ນາຄຳພຸ້ນບໍ່ ມ.ປາຍນີ້? ເອີ ມ.ປາຍຮຽນນາຄຳ. ກວນຄວາຍ ມ.2 ກວນຄວາຍ ເຂົາຈະໄປຕໍ່ຢູ່ພຸ້ນ. ຄືທາງນາຕົງບ້ານແຕງ ເຂົາ ອັນນັ້ນກໍຮຽນຢູ່ຫຼັກ 6 ພຸ້ນ ມະຫາໄຊພຸ້ນ. ໂອ້ ກັບເຂົ້າໄປພຸ້ນອີກເນາະ. ໄກເຕີບຊະ. ບໍ່ ເຂົາໄປໃກ້ນັ້ນໃດ ໄກ້ບໍ່? ໄກກວ່ານາຄຳນັ້ນ ນາຕົງໄປຫຼັກ ມາເທື່ອນາຄຳມັນໄກ. ບ້ານນີ້ຮອດບໍ່ເນາະ 50 ຫຼັງຄານີ້ ກວ່າບໍ່? ກວ່າ 60 ປາຍ. ອໍ ແຕ່ວ່າບ້ານກວນຄວາຍນະຊິຫຼາຍກວ່າເນາະ ສັງເກດເບິ່ງ. ນີ້ພີ່ນ້ອງ ບັນຍາກາດອ້ອມບ້ານເນາະ ທາງສ້າງເຂົາເຈົ້າກໍປະມານນີ້ແຫຼະພີ່ນ້ອງເອີຍ. ຜູ້ມີເງິນ ຜູ້ບໍ່ມີເງິນ ສະຫຼັບສັບສົນກັນໄປເນາະ. ຄືຊີວິດບ້ານເຮົາ. ນີ້ ເອົາມາຊອດບ່ອນເກົ່າເນາະນີ້. ຄູເພິ່ນວ່າປະມານ 60 ກວ່າຫຼັງຄາເນາະພີ່ນ້ອງ ບ້ານນີ້ ກະເປັນບ້ານບໍ່ໃຫຍ່ປານໃດເນາະ. ອັນນີ້ເປັນທາງອອກບ້ານເນາະນີ້. ນີ້ຕົ້ນໄມ້ໃຫຍ່ເນາະ ທາງເຂົ້າບ້ານ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບພາຊົມບັນຍາກາດໃນແຄມເສັ້ນທາງເລກທີ 12 ທ່າແຂກມະຫາໄຊ ກະປະມານນີ້ແຫຼະພີ່ນ້ອງເອີຍ. ຊົນນະບົດບ້ານເຮົາ ສ່ວນຫຼາຍກະອາຊີບເຂົາເຈົ້າກະເຮັດໄຮ່ເຮັດນາ ປູກມັນພີ່ນ້ອງເອີຍ. ຄ້າຂາຍກະຄືຊິບໍ່ຫຼາຍປານໃດເນາະ ຢູ່ບ້ານນອກບ້ານນາເຮົາກະ. ເອົາ ສຳລັບຄລິບນີ້ກະຂໍຈົບພຽງເທົ່ານີ້ເນາະພີ່ນ້ອງ. ຖ້າພໍ່ແມ່ພີ່ນ້ອງມັກຄລິບນີ້ກະຢ່າລືມກົດໄລ ກົດຕິດຕາມ ແລະ ກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຈາກບ່າວຫຼໍ່ເນາະ. ພົບພໍ້ກັນໃໝ່ໃນຄລິບໜ້າເນາະພໍ່ແມ່ພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ.